ສະບາຍດີ FC ຂາຍໄກ່ຂາຍນົມຫວານເນາະ. ມື້ນີ້ເຮົາມາສົນທະນາກັນເລື່ອງໄກ່ ໃຫ້ຄວາມຮູ້ເລື່ອງໄກ່ເນາະ. ມື້ນີ້ເຮົາຈະມາໃຫ້ຄວາມຮູ້ເລື່ອງໄກ່ຢູ່ດີໆບໍ່ສູ້ໄກ່ເນາະ. ກໍມີສາເຫດຂອງມັນ. ໜຶ່ງ ອາຍຸຍັງນ້ອຍ ຈິດໃຈບໍ່ທັນເຕັມຮ້ອຍ ການບາດສູ້ບາດບໍ່ເນາະ ເພາະວ່າໃຈບໍ່ທັນຮ້ອຍເນາະ 100% ບາດສູ້ບາດບໍ່. ສອງ ເຮົາຂັງໄວ້ ມີໄກ່ແຈ້ ໄກ່ແຈ້ ຫຼືວ່າໄກ່ແກ່ມາວຽນຊຸມນີ້ ໂອ້ ສຳຄັນ ສຳຄັນນຳໄກ່ແຈ້ ເຮັດໃຫ້ໄກ່ເຮົາຢາກຫຼົບ ຢາກຢ້ານເນາະ. ສາມ ໜຶ່ງ ບາງເທື່ອໄກ່ເຮົາຕີມາແລ້ວ ຍັງມີອາການເຈັບພາຍໃນ ເຈັບກ້າມເນື້ອ ເຈັບພາຍໃນ ມັນພັກຟື້ນບໍ່ທັນເຕັມທີ່ ເຮົາເອົາໄປຊ້ອມໄວໂພດ ຫຼືວ່າໄປຕີໄວໂພດ ອາດເຮັດໃຫ້ໄກ່ເຮົາຫຼົບໄກເນາະ. ຫຼືວ່າໄກ່ເຮົາເຄີຍຢູ່ໃນຝູງ ມີໂຕຄຸມຝູງ ໄກ່ເຮົາຈະບາງເທື່ອກໍຢ້ານ ສີຄືໂຕຄຸມຝູງຫັ້ນເນາະ. ເອົາ ເວົ້າເລື່ອງໄກ່ຢ້ານ ເວົ້າເລື່ອງກາເຟ ເອົາ ອາຣາບິກາແຜ່ນດິນຄຳ ໂຣບັສຕາແຜ່ນດິນຄຳ. ໃຜບໍ່ມີເຄື່ອງດິບກາເຟເນາະ ເຮົາມີແນວຊອງໃຫ້ ຈີກຫົວໃນຊອງນີ້ນະ ແລ້ວກໍລົງໃສ່ຈອກ ຖອກນ້ຳຮ້ອນໃສ່ ຖອກນ້ຳຮ້ອນໃສ່ ຖືວ່າກິນໄດ້ເລີຍເນາະ ຖືວ່າກິນໄດ້ເລີຍ. ເອົາ ມີຫຍັງຝາກຕິດຕາມ ກົດໄລກົດແຊເດີ ຂາຍໄກ່ຂາຍນົມຫວານ.